ສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທ ຫຼືວ່າທາງຝັ່ງລາວຜູ້ໜ້າຮັກທຸກຄົນເນາະ, ມາພໍ້ກັນເຊັ່ນເກົ່າເຊັ່ນເຄີຍອີກເທື່ອໜຶ່ງເນາະ ກັບຊ່ອງຢູທູບສຸກທີ່ບ້ານເຮົາພີ່ນ້ອງ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານຊົນນະບົດແຫ່ງໜຶ່ງເນາະ ຂອງເມືອງຂວາເນາະພີ່ນ້ອງເນາະ, ເມືອງຂວາ ແຂວງຜົ້ງສາລີເນາະ. ຊື່ຂອງໝູ່ບ້ານວ່າໝູ່ບ້ານກະຕັງສະແຫຼງເນາະ ຂອງເມືອງຂວາ ແຂວງຜົ້ງສາລີເນາະ. ອັນນີ້ແມ່ນວິວບ່ອນສູງພີ່ນ້ອງ, ວິວບ່ອນສູງຂອງໝູ່ບ້ານ ເຂົ້າໄປພຸ້ນເນາະ. ອັນນີ້ແມ່ນເສັ້ນທາງທີ່ເຮົາຈະໄປເນາະພີ່ນ້ອງເນາະ. ອັນນີ້ແມ່ນເສັ້ນທາງທີ່ເຮົາມາ ເຮົາຈະໄປ ໂລໄປພຸ້ນເນາະ ຮອດຫ້ວຍ ຂ້າມຫ້ວຍພຸ້ນ. ເຂົ້າໄປໃນບ້ານແລ້ວ ເຮົາໄປເບິ່ງວິຖີຊີວິດ ອັນເຮືອນຊານບ້ານຊ່ອງ ອັນການທຳມາຫາຢູ່ຫາກິນ ອາຊີບຫຼັກຂອງເຂົາເຈົ້າເນາະ. ອາຊີບຫຼັກຂອງເຂົາເຈົ້າແມ່ນການເຮັດໄຮ່ເນາະພີ່ນ້ອງເນາະ, ເຮັດໄຮ່ປູກເຂົ້າ ແລ້ວກະສວນໝາກແໜ່ງເນາະ. ເຂົາເຈົ້າອາຊີບຫຼັກ ສິນຄ້າຫຼັກແມ່ນໝາກແໜ່ງເນາະ ສຳລັບອັນບ້ານໂຕນີ້ຫັ້ນເນາະພີ່ນ້ອງເນາະ. ເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ, ໄປເບິ່ງເລີຍ.ໃນທີ່ສຸດເຮົາກໍມາຮອດໝູ່ບ້ານເນາະພີ່ນ້ອງເນາະ. ຮອດໝູ່ບ້ານ ກຳລັງລັດໄປ ລັດກະວ່າ ລັດກະບ້ານນອກ ລັດກະບ້ານນອກ ບ້ານນອກກໍລ່ຳເມືອໃນເມືອງລາກເອງ. ບາງທີບ້ານນອກລ່ຳເມືອໃນເມືອງ ແຕ່ບ້ານນອກອາດສະແຍກເມືອງ. ໄປເບິ່ງໝູ່ບ້ານແລ້ວເນາະພີ່ນ້ອງເນາະ. ສິນຄ້າຫຼັກເຂົາເຈົ້າແມ່ນອັນແຄມເນາະ, ດອກແຄມເຂົາເຈົ້າຂາຍບັກດີໆເນາະ. ສິນຄ້າຫຼັກແມ່ນໂຕນັ້ນ ແລ້ວກໍແມ່ນໝາກແໜ່ງເນາະພີ່ນ້ອງ. ເຮົາມາຖືເປັນຕອນສວຍ ເປັນຕອນສວຍແລ້ວບັດນີ້ ຄົນມັນຈະບໍ່ຢູ່ເນາະພີ່ນ້ອງ, ເຂົາເຈົ້າຈະໄປວຽກແຕ່ເຊົ້າ ເຮົາມາແລ້ວມັນບໍ່ພໍ້ເຂົາເນາະ. ຄັນຖ້າມາແຕ່ຕອນເຊົ້ານີ້ໜ້າຈະໂອເຄ ຈະໄດ້ເຫັນເຂົາເຈົ້າຫຼາຍຄົນ ເຂົາເຈົ້າອອກມາຜິງແດດ, ແຕ່ວ່າຕອນນີ້ຫັ້ນມັນແດດ ມັນສວຍ ບໍ່ເຫັນໃຜ ສ່ວນໜ້ອຍສຸດເນາະ ຄົນຈະຢູ່ເນາະ. ຄັນມາຖືກຊ່ວງບຸນນີ້ເນາະ ວ່າບັກຄຶກຄື້ນ. ອ້ອມໝູ່ບ້ານ ອ້ອມໝູ່ບ້ານແມ່ນແຕ່ດົງພີ່ນ້ອງ ແມ່ນແຕ່ປ່າດົງ. ສ້າງເນາະ ກຳລັງສ້າງສາບ້ານເນາະ ກຳລັງຕິດຕັ້ງເຮືອນ ມີແຕ່ເຮືອນ ຕັ້ງເຮືອນງາມໆ ກຳລັງພັດທະນາເນາະ ພີ່ນ້ອງເນາະ. ເຂົາເຈົ້າຊິມ້າງອອກໝົດເຮືອນແປ້ນ ເຂົາເຈົ້າຊິຕັ້ງແຕ່ເຮືອນຄອນກຣີດຂຶ້ນມາໝົດເນາະ. ລົບລ້າງເຮືອນແປ້ນ ແຕ່ວ່າຄັນຖ້າແມ່ນຄົນຢູ່ໃນຕົວເມືອງນີ້ ບໍ່ໄດ້ມີເຮືອນແປ້ນ ແປວ່າເຮືອນໄມ້ ຫຼືວ່າອັນຖານະດີເນາະ ພີ່ນ້ອງເນາະ. ເຮືອນຄອນກຣີດນີ້ບໍ່ດີ ແຕ່ວ່າຢູ່ຊົນນະບົດນີ້ເຂົາກຳລັງນິຍົມກັນເນາະ. ເພາະວ່າມັນບໍ່ມີໄມ້ ໄມ້ເຂົາເຈົ້າຕັດອອກໝົດ. ເຮືອນຫຼັງໃດແມ່ນແຕ່ເຮືອນຫຼັງງາມໆເນາະ ພີ່ນ້ອງເນາະ. ແຕ່ວ່າອັດໄວ້ໝົດ ບໍ່ມີຄົນຢູ່ເລີຍ ມິດຈີ່ຫຼີ. ແທບຈະບໍ່ມີຄົນຢູ່ເລີຍເນາະ ຈະວ່າໄປຄ້າຍໆຄືກັບວ່າເປັນບ້ານຮ້າງເນາະ ພີ່ນ້ອງເນາະ. ຄ້າຍຄືກັບບ້ານຮ້າງ ເພາະວ່າຄົນເຂົາບໍ່ມີຄົນຢູ່ເລີຍເນາະ ເບິ່ງແດ່ ມິດຈີ່ຫຼີເນາະ. ອ້ອມໝູ່ບ້ານແມ່ນແຕ່ປ່າແຕ່ດົງໝົດເລີຍເນາະ ແມ່ນແຕ່ພູແຕ່ຜາ ມັນອ້ອມດ້ວຍພູຜາເນາະ ພີ່ນ້ອງ. ຄັນຖ້າອີກປະມານ 3 ປີນີ້ ອັນເຮືອນໄມ້ນີ້ຈະບໍ່ມີເລີຍເນາະ ພີ່ນ້ອງ ເຂົາເຈົ້າຈະເອົາເປັນເຮືອນຄອນກຣີດໝົດ. ເພາະວ່າດຽວນີ້ຫັ້ນເຂົາເຈົ້າເລີ່ມນິຍົມເປັນເຮືອນຄອນກຣີດຫຼາຍກວ່າ ເພາະຖ້າມີເຮືອນຄອນກຣີດນີ້ຖືວ່າເປັນຖານະດີ ແຕ່ວ່າ ອັນນີ້ແມ່ນຫວີງເນາະ ພີ່ນ້ອງ ຫວີງ ເຂົາເຈົ້າໃສ່ຊ້ອນປາ ບໍ່ເຂົ້າໃຈຄືກັນ ເຂົາເຈົ້າເຮັດມົນເອົາເນາະ ທີ່ແທ້ຈິງມັນກໍຈະເຮັດອັນສາມຫຼ່ຽມ. ກໍຂໍຈົບຄລິບນີ້ເທົ່ານີ້ເນາະພີ່ນ້ອງເນາະ. ຢ່າລືມກົດຕິດຕາມ ກົດໄລໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈຫຼາຍໆ.